ພີ່ນ້ອງເດີ. ມື້ນີ້ກໍມາກັບບ່າວສັກ ຊິໄປນັ້ນນະ ໄປເຮັດບຸນນະ ເຮັດບຸນໃຫ້ອ້າຍພໍ່ ອ້າຍພໍ່ເພິ່ນເສຍແລ້ວ ກໍມີອ້າຍເພິ່ນຢູ່ເມກາ ອ້າຍໂຈໂຈ້ ເພິ່ນກໍຝາກເງິນມາໃຫ້ ເປັນເງິນລ້ານໜຶ່ງ ຂອງອ້າຍໂຈໂຈ້ ເພິ່ນເຮັດບຸນ ເປັນເງິນລ້ານໜຶ່ງ ລ້ານໜຶ່ງກໍ 50 ດອນ ເພິ່ນຝາກໃຫ້ 50 ດອນ. ຂໍຂອບໃຈອ້າຍໂຈໂຈ້ກັບອ້າຍເພິ່ນທຸກຄົນເດີ. ອ້າຍຜູ້ທີສອງກໍອ້າຍເຄນ ອ້າຍເຄນກໍຝາກໃຫ້ 50 ດອນ ເອົາໃສ່ຊອງ 50 ດອນ. ນີ້ກໍຂໍຂອບໃຈຫຼາຍ ເພິ່ນເຮັດບຸນນັ້ນນະ ເຮັດບຸນໃຫ້ພໍ່ເດ້ ເຮັດບຸນໃຫ້ພໍ່. ກັບອັນອ້າຍລີ ອ້າຍລີກໍໃຫ້ 30 ດອນ 30 ດອນ ອ້າຍລີໃຫ້ 30 ດອນ. ກັບອ້າຍແພນ ອ້າຍແພນກໍ 30 ດອນ ຊ່ອຍເຮັດບຸນໃຫ້ ຊ່ອຍບຸນໃຫ້ພໍ່. ຈັກໜ້ອຍນັ້ນ ຈັກໜ້ອຍບ່າວສັກກໍຊິໄດ້ອອກໄປ ປະມານ 11 ໂມງ ຊິອອກໄປ ອັນ ເອົາຊອງ ເອົາຊອງນັ້ນໄປໃຫ້ເມຍເພິ່ນ ນ້ອງອັນມະນີຈັນ ເພິ່ນກໍໂສກເສົ້າເສຍໃຈຫຼາຍ. ບ່າວສັກກໍໄປຫາເພິ່ນແຕ່ມື້ແລກ ມັນໂທມາຫາແຕ່ເຊົ້າໆ ບ່າວສັກອອກໄປແຕ່ເຊົ້າໆເລີຍນະ ໄປຢູ່ພຸ້ນກໍຈົນຮອດ 6 ໂມງພຸ້ນນະ ໄປເປັນກຳລັງໃຈເພິ່ນ. ຖ້າວ່າ 11 ໂມງ ກໍໄດ້ຈຶ່ງຊິອອກໄປຫາເພິ່ນນະ. ກໍຂໍຂອບໃຈ ຂໍຂອບໃຈອ້າຍເພິ່ນຫຼາຍໆເດີ ຄົນຢູ່ອາເມລິກາກັບເພິ່ນ FC ຫຼາຍຄົນເປັນກຳລັງໃຈໃຫ້ເພິ່ນ. 11 ໂມງ ບ່າວສັກຊິເອົາເງິນອອກໄປໃຫ້ເພິ່ນນະ. ຖ້າໄປຮອດພຸ້ນນັ້ນ ຈັ່ງຊັ້ນ ບ່າວສັກກໍຊິໄປຖ່າຍເບິ່ງອີກ. ນີ້ນັ້ນ ບ່າວສັກກໍໄດ້ມາຮອດເຮືອນນັ້ນນະ ເຮືອນນະພໍ່ເດີ ນ້ອງມະນີຈັນ ມາຮອດເຮືອນເພິ່ນແລ້ວ ມາໄດ້ເຖິງເຮືອນເພິ່ນແລ້ວ. ມາກັບໝູ່ສອງຄົນ ເພິ່ນເອົາໝົດ ໝູ່ກໍຕາມມາ. ເພິ່ນກໍຕຽມຂອງກອງກິນຫຍັງ ຕຽມຂອງກອງກິນນະ ຮຽນຖ້າ. ຈັ່ງນັ້ນ ຖ້າລັດມາ ລັດກໍມາ ກໍມີລາບປາ ມາກັບໝູ່ນະ ນ້ອງແດງ. ສະບາຍດີເດີແມ່ເດີ ສະບາຍດີ ສະບາຍດີ ສະບາຍດີ. ຍັງມີຜູ້ມາອີກບໍ່? ເອີ ມາອີກ ຈັກໜ້ອຍມາອີກ ເອີ ຈັກໜ້ອຍໝູ່ກໍມາອີກ. ໂອ້ ນ້ຳກໍລົງຫຼາຍຂະໜາດ ສາປາ ນ້ຳນີ້ລົງຫຼາຍຫຼາຍ. ໂດຍ ເປັນນ້ອງສາວເພິ່ນເວົ້າໂທລະສັບຢູ່. ແມ່ນປ້າ. ມອບເງິນໃຫ້ນ້ອງສາວເດີ ມະນີຈັນເດີ ເງິນເຮັດບຸນຂອງອ້າຍພໍ່ ເງິນເຮັດບຸນຂອງອ້າຍພໍ່. ໂດຍ ເພາະວ່ານັ້ນ ອ້າຍເພິ່ນຢູ່ອາເມລິກາ ອ້າຍເພິ່ນຢູ່ອາເມລິກາ ເພິ່ນສົ່ງເງິນມາໃຫ້ ໂດຍ ເຮັດບຸນ ເຮັດບຸນທຳທານ. ຂອບໃຈຫຼາຍ. ມີອ້າຍໂຈໂຈ້ ເພິ່ນກໍເປັນອັນຢູທູບເບີ ໂຈໂຈ້ເອົາດໍ ກໍໄປກົດໄລກົດແຊເພິ່ນເນາະ ເພິ່ນກໍຝາກມາໃຫ້ນັ້ນ 50 ດອນ ໂດຍ ແລ້ວກໍມອບໃຫ້ນ້ອງສາວ. ໂດຍ. 50 ດອນ. ໂດຍ ສາທຸ ຂອບມຸກຂອບໃຈຫຼາຍເດີ ອ້າຍໂຈໂຈ້ເອີຍ ໃຫ້ຊ່ອງອ້າຍປັງໆເດີ ໃຫ້ຄົນກົດໄລ້ກົດແຊກົດຕິດຕາມຫຼາຍໆເດີອ້າຍເດີ ຂອບມຸກຂອບໃຈເປັນຂອງທານແກ້ວທານທິບເຈົ້າເດີ ໃຫ້ຮອດໃຫ້ເຖິງພໍ່ຕູ້ພໍ່ ກໍສົ່ງບຸນສົ່ງຄູນໃຫ້ລູກໃຫ້ຫຼານເດີພໍ່ເດີ ໃຫ້ເພິ່ນສ້າງລູກປຸກຂຶ້ນ ໃຫ້ເພິ່ນຖືກລົດເຕີຣີຫົກໃບ ຫົກໂຕເດີພໍ່ເດີ. ຄົນທີສອງ ອ້າຍກໍຊື້ເສື້ອເຄັນ ເພິ່ນກໍນັ້ນຝາກມາໃຫ້ 50 ດອນ. ໂດຍ. ເປັນ 50 ດອນ. ໂດຍ. 50 ດອນ. ໂດຍ. ເປັນໄອ້ເຄນ. ໂອ້ ໄອ້ເຄນ ຂອບມຸກຂອບໃຈຫຼາຍເດີ ໄອ້ເຄນເດີ ຝາກມາກິນທານນຳພໍ່ຕູ້ພໍ່ ອັນນີ້ເງິນອ້າຍມາກິນທານນຳ ອ້າຍເອື້ອຍນ້ອງເບິດທຸກຄົນມາກິນ ຮ່ວມກິນຮ່ວມທານ ເຮົາກໍຊິເອົາໄວ້ເຮັດບຸນນຳເພິ່ນ ຊິເອົາເງິນໂຕອອກອ້າຍມາໃຫ້ນີ້ລະ ເຮົາຊິເອົາໄປຊື້ກອງບຸນໃຫ້ເພິ່ນ ຂອບມຸກຂອບໃຈຫຼາຍ ບຸນຄ້ຳນຳຊູອ້າຍເບິດທຸກຜູ້ທຸກຄົນ ບໍ່ຖິ້ມບໍ່ປະ ເບິ່ງແຍງ. ຄົນໜຶ່ງກັນ ໄອລີ ໄອລີຝາກໃຫ້ນັ້ນ 30 ດອນ. ໂດຍ. ໄອລີ 30 ດອນ. ໂດຍ. 30 ດອນ ໄອລີນີ້ 30 ດອນ. ຂອບມຸກຂອບໃຈຫຼາຍເດີ ໄອລີເອີຍ ເຮົາໄດ້ຮັບແລ້ວເດີ ໄອສັກເພິ່ນເອົາມາມອບໃຫ້ຮອດເຮືອນເຖິງຊານ ໂອ້ຍ ສາທຸ ບຸນຄູນເພິ່ນບໍ່ຖິ້ມບໍ່ປະ ໄອສັກກໍໄດ້ຍິນວ່າພໍ່ຕູ້ເສຍ ເພິ່ນກໍມາກ່ອນໝູ່ໂລດ ມາແຕ່ເຊົ້າໆ ຍັງວ່າຂອບມຸກຂອບໃຈຫຼາຍ ນີ້ເດີ ໄດ້ຮັບເບິດທຸກຜູ້ທຸກຄົນທີ່ຝາກມານຳໄອສັກເດີ ເຮົາໄດ້ຮັບເບິດທຸກຜູ້ທຸກຄົນແລ້ວ. ນີ້ກໍເປັນໄອແພນ. ໂດຍ. ໄອແພນກໍຝາກໃຫ້ 30 ດອນ. ໂດຍ. ແພນ 30 ດອນ. ໂດຍ. 30 ດອນ. ໂດຍ ຂອບມຸກຂອບໃຈ 30 ດອນ ໄດ້ເບິດທຸກຜູ້ທຸກຄົນແລ້ວເດີອ້າຍເດີ ນີ້ ສີ່ຄົນເນາະ ເພິ່ນຝາກມານຳໄອສັກ ໂອ້ຍ ສາທຸ ໃຫ້ໄອສັກເປັນສະພານບຸນໃຫ້ ໃຫ້ຢູ່ດີມີແຮງເດີ ປັກກຸ້ມຊຸ່ມເຢັນ ອ້າຍເບິດທຸກຜູ້ທຸກຄົນ ກໍໃຫ້ຖືກລົດເຕີຣີເດີ ຜູ້ລະໃບ ຜູ້ລະໃບຊະ ໃຫ້ເບິ່ງແຍງນ້ອງໄດ້ເບິດທຸກຜູ້ທຸກຄົນເດີ ສາທຸ ໂດຍ ໂດຍ ຂອບມຸກຂອບໃຈຫຼາຍ ເບິ່ງແຍງບໍ່ຖິ້ມບໍ່ປະ ໂດຍ FC ຢູ່ເມກາພຸ້ນເນາະ ເພິ່ນກໍບໍ່ຖິ້ມບໍ່ປະ ເພິ່ນເຫັນແລ້ວເພິ່ນກໍອີດູຕົນສົງສານ ເພິ່ນກໍຝາກມາກິນທານນຳພໍ່ຕູ້ພໍ່ ພໍ່ຕູ້ພໍ່ນະຄົນຮູ້ຈັກຫຼາຍ ໂອ້ຍ ສາທຸ ບຸນຄຸນເພິ່ນເດີ ມີແຕ່ຜູ້ຮັກຜູ້ແພງເພິ່ນເນາະ ຜູ້ໃດກໍໄດ້ ເພິ່ນຍັງເປັນຄົນ ກໍເພິ່ນໃຫ້ກຳລັງໃຈ ເບິດໄປເພິ່ນກໍຍັງມາຊ່ອຍຊື້ກອງບຸນໃຫ້ອີກຢູ່ ຍັງວ່າ ໂອ້ຍ ສາທຸ ຂອບມຸກຂອບໃຈ ບຸນຄ້ຳ ກໍຂອບໃຈຫຼາຍໆເດີ ໄອ້ໂຈ ໄອ້ໂຈໂຈ ໄອ້ລີ ທຸກຄົນນະ ທີ່ຊ່ອຍເຫຼືອເພິ່ນນັ້ນນະ ໂດຍ. ຊ່ອຍເຫຼືອເພິ່ນ ຊື້ກອງບຸນໃຫ້ເພິ່ນເນາະ ເຮັດບຸນເຮັດສິນໃຫ້ເພິ່ນ ເຮັດບຸນແຈກເຂົ້າໃຫ້ເພິ່ນ ໃຫ້ຮອດໃຫ້ເຖິງ ຄັນຮອດຄັນເຖິງແລ້ວ ພໍ່ຕູ້ພໍ່ກໍໄປສົ່ງບຸນສົ່ງຄຸນໃຫ້ເພິ່ນຄືນເດີ ໃຫ້ເພິ່ນຖືກລົດເຕີຣີຜູ້ລະໃບ ຜູ້ລະໃບເດີ ໂດຍ. ໂອເຄ ຂອງກິນຫັ້ນນະ ມີກ້ອຍປາ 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 ມີແກງໜໍ່ໄມ້ ມີກຽມຂອງກິນ ອາຫານລາວ. ມີແຕ່ຍາດພີ່ນ້ອງ ໝົດເອື້ອຍ ໝົດເອື້ອຍ ໝົດນ້ອງ ໝົດອ້າຍ ຍັງມາຢາມນະ. ວາງໃຫ້ແດ່ ຂ້າງບໍ່ ວາງໃຫ້ແດ່. ເພິ່ນກໍບັກເງາະ ມາຄົບມາງານ ບັກເງາະ ອ້າຍລັດຊື້ມາແຕ່ມື້ນັ້ນພຸ້ນແຫຼະ. ຖົງໃຫຍ່ເດ້ຊື້. ໂອ້ ລາວຊື້ມາ 10 ໂລພຸ້ນ. ແຊບໄດ໋ແຫຼະ ຫວານໆ. ຫວານ. ໃຜກໍຖາມຊື້ມາແຕ່ໃສ ວ່າຈັ່ງວ່າເດ້ ບໍ່ຮູ້. ໂອ້ ຕຳບັກຫຸ່ງ. ໂອ້ ມີແຕ່ແນວແຊບໆເດ້ບັດນີ້. ຫອມ ຕຳບັກຫຸ່ງ ຕຳມາອີກເດີ ຕຳບັກຫຸ່ງນະ ໃສ່ໂຕະໜຶ່ງສອງຈານເດີ. ບໍ່ແມ່ນມືອີນາງເດ້. ແຊບ. ອີແມ່ກໍບໍ່ໄດ້ຂົ້ວໝີ່ບໍ? ກິນເພິ່ນກໍຫຼາຍນະ ຂອງກິນ ມີແຕ່ແນວແຊບໆນະ ເປັນອາຫານບ້ານ. ແກງໜໍ່ໄມ້ນຳອີກ ແກງໜໍ່ໄມ້ ຕຳຫຸ່ງ ແຈ່ວ ແຈ່ວ ມີປາ. ມານັ່ງກິນນະແມ່ ມານັ່ງກິນນະ ນັ່ງກິນ. ນັ່ງກິນນຳກັນນະ. ເບິ່ງ ຄືເມື່ອເທົ່ານັ້ນ ມັນກິນເຂົ້າວະ. ເອົາໄໝ ແດງເອົາໄໝ ກິນນະ ກິນເລີຍ. ຕົ້ມປາເດ້ ໂຕະນີ້ບໍ່ໄດ້ມີຕົ້ມປາ ເຈົ້າມີແລ້ວ ຕົ້ມປານີ້. ແກງໜໍ່ໄມ້ນີ້ແຊບ ແກງໜໍ່ໄມ້. ໂອ້. ຕົ້ມຫົວປາເດີນີ້ເດີ ກິນແລ້ວກໍຫົວຢູ່ເບິດມື້ເບິດເວັນ. ຕົ້ມຫົວປາ. ໂອ້ ມີແຕ່ແນວແຊບໆ. ແມ່ນ ອາຫານພື້ນບ້ານ ອາຫານແທ້ໆເລີຍນີ້. ທອດປາ ຕົ້ມປາ ແກງໜໍ່ໄມ້ ຕຳບັກຫຸ່ງ. ໂອ້ ໝາກກະຖິນກັນນະ ກົກເດີນີ້ ໝາກກະຖິນນີ້. ກຽມເຄື່ອງຫຍັງຂອງກິນນີ້ ຂໍຂອບໃຈເພິ່ນຫຼາຍໆ. ສາທຸ ເຮົາກໍຂອບມຸກຂອບໃຈອ້າຍເບິດທຸກຜູ້ທຸກຄົນ ບໍ່ຖິ້ມບໍ່ປະ ມາແລມາຄອຍ ມາເບິ່ງມາແຍງ ບັດມື້ຕັ້ງບຸນນັ້ນແຫຼະ ແຮ່ງຫາມາເບິ່ງມາຄອຍນຳກັນ. ມື້ໃດກໍເອົາແທ້ໆ. ອັນວັນທີ 24 ວັນທີ 24 ຕັ້ງກອງບຸນ. ຖືກວັນຫຍັງນະ? ຖືກວັນສຸກ ວັນທີ 24 ຖືກວັນສຸກ ວັນທີ 25 ລະຖືກວັນເສົາໃສ່ບາດ ຕອນເຊົ້າໃສ່ບາດ. ເປັນອາທິດໜ້າແມ່ນບໍ່? ແມ່ນ ອາທິດໜ້າ. ວັນສຸກ ໂອເຄ ວັນສຸກ. ມາເດີພໍ່ແມ່ພີ່ນ້ອງ ມາກິນນຳກັນເດີ. ກິນກ້ອຍແຊບ ແຊບໆ. ມາເດີ ມາເດີ ກິນເຂົ້ານຳກັນເດີ. ອ້າຍສັກເພິ່ນເປັນສະພານບຸນ ເພິ່ນເອົາເງິນມາແຕ່ເມກາ ມາມອບໃຫ້. ໂອ້ ແຊບ. ເຮົາກໍໄດ້ແບ່ງ ສົ້ມຄັກນັ້ນ. ເພິ່ນ ເຮົາກໍໄດ້ເຮັດພາເຂົ້າຖ້າເພິ່ນ ພາເຂົ້າກໍຊິມີນີ້ແຫຼະ ມີແກງໜໍ່ໄມ້ເນາະ ແລ້ວກໍຕົ້ມປາ ຕົ້ມກ້າງປາ ຕົ້ມຫົວປາ ແລ້ວກໍຊິມີກ້ອຍປານີ້ ກ້ອຍປານິນ ປາໃນ ໜອງປະຕູທອງຫັ້ນແຫຼະ ແລ້ວກໍທອດປາ ທອດປາປາກ ຕຳບັກຫຸ່ງ ແຈ່ວໝາກເຜັດ. ມາເດີ ມາເດີ ມາກິນເຂົ້າທ່ຽງເຂົ້າເພນນຳກັນເບິດທຸກຜູ້ທຸກຄົນ. ແລະທາງຜູ້ເພິ່ນກໍງານ ເຮົາກໍທາງພີ້ເຮົາກໍເຮັດເນາະ ເຮົາກໍບໍ່ສຸດມົກສຸດໃຈ. ແກງໜໍ່ໄມ້ປະມານ ໄດ້ຊະ ເຮົາກໍໄດ້ໃຫ້ຮອດໃຫ້ເຖິງ ຜູ້ໄປ ກິນຕອນນີ້ກໍແຊບ ບໍ່ໃຫ້ເປັນຫ່ວງເປັນໃຍ. ໄປເກີດເປັນສຸກໂປດຊາດໜ້າ ເຊື້ອໂຍມມາຫຼາຍໆເດີ ໃຫ້ເພິ່ນໄດ້ແຍງໄດ້ຄົວເຈົ້າ ສົ່ງບຸນສົ່ງຄຸນໃຫ້ເພິ່ນແລ້ວ ເພິ່ນມາກິນມາທານນຳເຈົ້າກໍໄດ້ ເພິ່ນຖືກລົດຕະລີຄົນລະໃບຄົນລະໃບ. ຕຳບັກຫຸ່ງເບິ່ງມັນ. ເຜັດບໍ່? ບໍ່ເຜັດ ພໍດີ. ສ່ວນຫຼາຍຊຸມເຮົາອາຫານນະ ຊຸມເຮົາມັກກິນລົດຈັດແຕ່ ຄັນບໍ່ບອກລົດເຜັດນັ້ນ ຄືບໍ່ເປັນກິນບໍ່ແລ້ວ ຄືວ່າ ແຕ່ກີ້ພໍ່ເຖົ້າມາຄືກັນ ບໍ່ເຮັດເຜັດ ໂອ້ຍ ກິນຍາກກະເດ້ ໝາກໜຶ່ງບໍ່ເຜັດ ເຮົາກໍລຶ້ງກິນເຜັດເນາະ ບັດນີ້ ບັດເຮົາເຮັດເຜັດແລ້ວເພິ່ນກໍ ກິນນຳກັນນະ. ໂດຍ ກິນນະ. ເຮົາຫັ້ນລົງເພນ ເຮັດຂອງກິນໃຫ້ເພິ່ນ ໄປເພນ ແລ້ວກໍມາ ແລ້ວກໍກິນເຂົ້ານຳເພິ່ນຫັ້ນເດ້. ນັ່ງກິນເຂົ້ານຳເພິ່ນໃນໂຕະຫັ້ນ ສອງຄົນກັບເພິ່ນ. ເພິ່ນບໍ່ມັກກິນເຂົ້າຜູ້ດຽວເດ້. ອັນນີ້ເຈ້ຍອະນາໄມຍັງຫ້ອຍຢູ່ຫັ້ນ ສອງພາ ຄັນນະພາເອື້ອຍລ້ຽງ. ໂຕນັ້ນກໍເຕັມ ມີແຕ່ເອື້ອຍ ມີແຕ່ນ້ອງ ມີຫຍັງ. ແມ່ນ ອ້າຍ ເມື່ອຄືນເຂົາກໍພົບງານກັນຈົນເດິກໄດ້ແຕ່ລະຄືນນະ ໂອ້ ເຈັງ ເຈັງ 11 12 ໂມງ. ແມ່ນເນາະ. ແມ່ນ ເຮົາຫານອນບໍ່ຫຼັບ ບໍ່ທັນເຫັນເພິ່ນກໍຈັກໄປໃສ ໄປຮອດໃສ. 2 ລ້ານ ເຮົາກໍຊິໄດ້ເອົາເງິນໂຕນີ້ເກັບກຳ ຊື້ກອງບຸນໃຫ້ພໍ່ຕູ້ພໍ່ ຊື້ເຮືອນໃໝ່ຫຼັງໃໝ່ໃຫ້ເພິ່ນເນາະ ຜູ້ໃດກໍເຮັດເຮືອນໃໝ່ໃຫ້ເພິ່ນເປັນຫຼັງຜູ້ໃດ. ໂອ້ ເປັນຕາຄັກແທ້. ແມ່ນ ສ້າງເຮືອນໃຫ້ເພິ່ນ ພາກັນອອກເງິນກັນສ້າງເຮືອນໃຫ້ເພິ່ນ. ໂອ້ ບໍ່ທຳມະດາໄດ໋ນີ້ເນາະ. ໂອ້ຍ ບຸນລະຫຼາຍອີ່ຫຼີພໍ່ຕູ້ພໍ່ ບຸນຫຼາຍສາຍຍາວ ສົ່ງບຸນສົ່ງຄຸນໃຫ້ເພິ່ນເດີພໍ່ເດີ. ໃຫ້ເພິ່ນຖືກລົດຕະລີເບິດທຸກຜູ້ທຸກຄົນ ບຸນຄ້ຳນຳສູ່ ຢູ່ດີມີແຮງ. ເອົາຄືກັນ ຢູ່ດີມີແຮງຄືກັນ. ສາທຸ. ໂອເຄ ສູ້ໆ. ຈ້າ ສູ້ໆ. ຢູທູບຫັ້ນ ບັດນີ້ຕັ້ງ ໂດຍ ຕັ້ງ. ແລ້ວຈັກໜ່ອຍບ່າວສັກກໍຊິໄດ້ອອກເມືອແລ້ວ ໄດ້ອອກເມືອແລ້ວ ມາຢາມເພິ່ນ.